ເອົາ ສະບາຍດີທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຄລິບນີ້ຈະພາທຸກທ່ານຕິດຕາມຮັບຊົມວ່າ ໃນຊ່ວງເວລາທີ່ເຮົາເປີດດອກໄລຍະ 4 ວັນ, ໄລຍະເວລາໃນການເປີດດອກ 4 ວັນ, ມາຕິດຕາມຮັບຊົມໄປພ້ອມກັນເລີຍ. ມາເຂົ້າຕິດຕາມຮັບຊົມເບິ່ງວ່າ ໄລຍະ 4 ວັນ ດອກເຫັດ ນີ້ ດອກເຫັດອອກມາແລ້ວ. ດອກເຫັດງາມຫຼາຍ ດອກເຫັດນະ. ນີ້ ເມື່ອວານນີ້ກໍເກັບໄປແລ້ວ ເກັບໄປຈຳນວນໜຶ່ງເດ້ ບານດີຢູ່. ນີ້ສາມາດເກັບໄດ້ແລ້ວນີ້ນະ. ອອກດົກດີ ອອກໜາ ອອກຫຼາຍ. ນີ້ດອກບານໃຫຍ່. ມາເບິ່ງນີ້ ນີ້ ຈຳນວນທີ່ຈໍກໍມີ. ອອກມາຫຼາຍແລ້ວ. ອັນນີ້ຈະເປັນດອກເຫັດນາງລົມ ທີ່ເປີດໃຊ້ເວລາ 4 ວັນ ເປີດໜ້າກ້ອນເຊື້ອໄດ້ 4 ວັນ ຖືວ່າອອກດົກໜາດີຢູ່. ເກືອບວ່າທຸກເບົາມັນອອກມານະ ອອກມາຫຼາຍແລ້ວ. ນີ້ ຕາສະອອນອີ່ຫຼີ. ນີ້ ເບື້ອງນີ້ຈະເປັນເບື້ອງທີ່ເຮົາເກັບກ່ອນ ເພາະວ່າການອອກເຊື້ອ ຖືວ່າການຈະເລີນເຕີບໂຕກ່ອນເພິ່ນ ເຮົາເຄຍເຊື້ອກ່ອນເພິ່ນ. ດຽວນີ້ຖືວ່າເກັບໄປແລ້ວ ຈຳນວນວ່າງໆນີ້ຖືວ່າເກັບໄປແລ້ວນະ ມີແຕ່ລໍຖ້າຊຸດໃໝ່ເດ້. ພາກສ່ວນທີ່ກຳລັງອອກນີ້ ຖືວ່າເປັນໜ້າເປີດໃໝ່ໝົດ. ງາມຫຼາຍ ງາມຫຼາຍ. ໂອເຄ ໂອເຄ. ອອກດົກດີຢູ່. ຈັກໜ້ອຍຈະມາເກັບເບິ່ງວ່າໄດ້ຫຼາຍໜ້ອຍສ່ຳໃດເນາະ. ເຮົາຈະມາເກັບດອກເຫັດໄປພ້ອມກັນເລີຍ. ນີ້ ສ່ຳນີ້ນີ້ ເອົາໄດ້ແລ້ວ. ນີ້ ດອກໃຫຍ່ດີຢູ່. ໂອເຄ ໂອເຄ. ພາຍຫຼັງເກັບແລ້ວເຮົາຈະຂວັດເນາະ ເພື່ອປ້ອງກັນບໍ່ໃຫ້ຫຼົງລືມ. ສິ່ງເສດເຫຼືອທີ່ເຮົາຂວັດນີ້ ເຮົາຈະຖິ້ມອອກນອກເນາະ ເຮົາຈະບໍ່ຖິ້ມໃນໂຮງເຮືອນ ຈະເຮັດໃຫ້ມີສິ່ງລົບກວນ ປະເພດໜູເນາະ ມັກເຂົ້າມາ ເພາະວ່າສິ່ງເສດເຫຼືອ ຫຼື ເມັດເຂົ້າຟາງ ເຂົ້າເປືອກ ຈະມີກິ່ນຫອມ ເຮັດໃຫ້ໂຕໜູມີຄວາມສົນໃຈເຂົ້າມາກັດມາເຈາະ. ເຮົາເຮັດຈັ່ງຊັ້ນ ເຮົາຈະຖິ້ມອອກນອກ. ເຫັດນາງລົມຈະມີລົດຊາດທີ່ມີກິ່ນຫອມ. ຖ້າເຮັດແກງໃສ່ໜໍ່ ໃສ່ຜັກຫວານເນາະ ຜັກຫວານ ໃສ່ຜັກຫວານ ແລ້ວກໍຜັກລະ ແກງໃສ່ນຳກັນ ໂອ້ ສຸດຍອດເລີຍ ອາຫານຊັ້ນດີເລີຍ ເປັນອາຫານພື້ນເມືອງ ແຊບອີ່ຫຼີເດ້. ດອກເຫັດນີ້ໃຫຍ່ລະດັບນີ້ຖືວ່າກິນພໍດີແຊບ ເນື້ອນຸ້ມອ່ອນ ລົດດີ. ສ່ຳນີ້ກໍເກັບໄດ້ລະ ເອົາໄວ້ດົນ ຢ້ານວ່າມັນຈະຫ່ຽວແຫ້ງເນາະ ຈະເກັບເລີຍ. ນີ້ ໂອ້ໂຍ ດົກດີ. ພາຍຫຼັງເກັບແລ້ວ ເຮົາຈະຫົດນ້ຳເລີຍ. ການຫົດນ້ຳ ເຮົາຈະຫົດນ້ຳມື້ໜຶ່ງສາມຄັ້ງ ເຊົ້າ ສວຍ ແລງ ຖ້າເປັນໄປໄດ້ ເພາະວ່າຊ່ວງນີ້ຈະເປັນອາກາດຮ້ອນ ອາດຈະຫົດສາມສີ່ເທື່ອເປັນການດີເນາະ. ແຕ່ວ່າມື້ນີ້ອາກາດຮູ້ສຶກວ່າເຢັນໆຢູ່ ຕອນເຊົ້າ ຕອນສວຍ ບໍ່ຮູ້ວ່າຈະຮ້ອນຫຼືບໍ່. ການປູກເຫັດເບື້ອງຕົ້ນວ່າຈະປູກເພື່ອກິນ ແຕ່ປູກໄປມັນເຫຼືອກິນກໍເລີຍຂາຍ ຂາຍ ເມື່ອວ່າໄດ້ເຫັນຜົນແລ້ວກໍຂະຫຍາຍໂຮງເຮືອນອອກມາເລື້ອຍໆ ຖືວ່າຈົນຮອດປັດຈຸບັນນີ້ ກໍຈະສືບຕໍ່ເຮັດໄປເລື້ອຍໆແຫຼະ. ການປູກເຫັດຖືວ່າມີຂໍ້ດີຫຼາຍ ຂໍ້ດີທີ່ວ່າເຮົາບໍ່ໄດ້ຊື້ ເຮົາປູກເອງກິນເອງ ແລະ ປອດສານພິດ ເຮົາບໍ່ໄດ້ໃສ່ສານເຄມີອັນໃດໆ. ນີ້ ໂອເຄ. ງາມ ໂອເຄ ງາມຫຼາຍ. ວານນີ້ເກັບໄດ້ 4-5 ໂລນີ້ແຫຼະ ເພາະວ່າຕອນເຊົ້າກໍເກັບ ຕອນແລງກໍເກັບ. ຂໍ້ດີການປູກເຫັດນີ້ ເຮົາປູກ ເຮົາຈະລົງທຶນແຕ່ເບື້ອງຕົ້ນນະ ລົງທຶນເບື້ອງຕົ້ນແລ້ວເຮົາກໍເລີ່ມລໍຖ້າການອອກດອກອອກຜົນຢ່າງດຽວ ມີແຕ່ໃຊ້ແຮງງານໃນການດູແລ ການຫົດນ້ຳ ການອະນາໄມປາກຖົງກ່ອນເນາະ ຕ້ອງກວດເຊັກທຸກໆວັນວ່າ ຖົງກ້ອນເຊື້ອເຫັດມີຄວາມປອດໄພຈາກສິ່ງລົບກວນຕ່າງໆບໍ່ ສັດຕູພືດຕ່າງໆ. ດອກໃຫຍ່ດີ ສະອອນແມ່ນ ສ່ຳນີ້ຈະເກັບໄປແລ້ວນີ້ ງາມຫຼາຍ ຮຽບຮ້ອຍ ຈະຄວັດໄປພ້ອມ ປ້ອງກັນການຫຼົງລືມ. ໂອເຄ. ດອກໃດທີ່ມັນໃຫຍ່ມັນຈະບໍ່ຫຼາຍນະ. ດອກໃດມັນອອກດົກໜາ ມັນຈະບໍ່ໃຫຍ່ເທົ່າໃດ. ອັນນີ້ຄືວ່າໃຫຍ່ແທ້ເດ້ ນີ້ ໂອ້ຍ ງາມຫຼາຍ ເປັນຊັ້ນ ເປັນຊັ້ນ. ຕົວນີ້ຈະເກັບໄວ້. ຈະອອກທາງຂ້າງບ່ອນຕົວໜູເຈາະ ເກັບອອກຊະນີ້ ງາມຢູ່. ເອົາ ພໍສ່ຳນີ້ກ່ອນ ຕິດຕາມເບິ່ງຕອນສວຍ ຄັນມັນເປັນກໍຄ່ອຍເກັບອີກ. ໄດ້ມາແລ້ວກະຊາໜຶ່ງ. ມີບໍ່? 2 ໂລ 2 ໂລ 3 ໂລນີ້ ໜັກຢູ່ເດ້ ດອກເຫັດນີ້. ເອົາ ສຳເລັດແລ້ວເດ້. ໂອເຄ ໂອເຄ. ເປັນແນວໃດຄ່ອຍຕິດຕາມຄລິບຕໍ່ໄປ. ຂໍຂອບໃຈ.